ບ. ໂອ້ ມາຊື້ໝູປິ່ນ ໝູປິ່ນ. ເອົາບໍ່ລະ ຊິໄລ່ຫຼຸດໃຫ້ ຊິໄລ່ຫຼຸດໃຫ້ ເອົາບໍ່ ມັນໜັກຂາ ຊິໄລ່ຫັກອອກໃຫ້ ມັນຊິເອົາບໍ່ ຊິໄລ່ຫັກອອກໃຫ້ ໜັກຂາ. ເທົ່າໃດແທ້ຫຼຸດ? ເດີ 420,000 ເຄິ່ງກິໂລນະ ກໍເອົາແຕ່ອັນນັ້ນໄປ ເອົາແຕ່ 450,000 ນັ້ນກໍໄດ້ ວ່າເຮົາຫຼຸດຂາອອກເດ້ນະ ເພາະວ່າເຮົາກໍ ເອົາຂາ ເອົາຂານັ້ນ ຊື້ຕົວນັ້ນໄດ້ ຕົວນັ້ນກໍໄດ້ ເອົາຂາອອກເນາະ. ອັນນັ້ນນີ້ກໍງາມ ຕົວຂາຫຼັງ ບໍ່ມີບໍ່ ຕົວນ້ອຍໆນະ ສ່ຳກັນໝົດບໍ່? ແຊບ ສົດໆ. ໝູຕົວດຽວບໍ່ອັນນີ້ນະ? ເອີ ດຽວມັນເປັນພວງ ເດີ ເຮົາຕັດໃຫ້ກໍໄດ້ ເຮົາຊິ ຕົວນີ້ຄືນ້ອຍ ເບິ່ງ ເຮົາຊິເລືອກໃຫ້ງາມໆນະ. ແຖວນີ້ມັນຊິບໍ່ມັນເດ້ ນີ້ຊອຍເອົາກໍໄດ້ ບໍ່ເອົາເບິດ ເອົາເລືອກເອົາເປັນຕອນກໍໄດ້ ເຮົາຕັດເອົາເປັນຕອນເລືອກ ເຈົ້າບໍ່ເອົາແບບເລືອກກໍໄດ້ ຫຼືວ່າຢາກເອົາແບບນີ້ນີ້ ເອົາບ່ອນຂາຫຼັງນີ້ ມັນຊິບໍ່ມັນນີ້ ເອົາສ່ຳນີ້ບໍ່ ຫຼືສ່ຳນີ້ບໍ່ ນີ້ເນາະ ມັນບໍ່ເອົາເບິດ ດຽວນີ້ ມັນມີກະດູກ ມັກດູຂ້າງນຳບໍ່? ບໍ່ ບໍ່ ມັກດູຂ້າງກໍເອົາດູຂ້າງໃສ່ນະ ລະມັກດູຂ້າງບໍ່? ເອົາດູຂ້າງບໍ່ ພີ່ອ້າຍ? ເອີ ເອີ ເທົ່າໃດຫັ້ນ? ມີແຕ່ໂລ 3 ຫັ້ນ ນີ້ແຫຼະ. ໂລໜຶ່ງເທົ່າໃດກໍຈະຂາຍ? ໂລໜຶ່ງ 140,000. ໄດ້ຈັກໂລລະ? ມີແຕ່ 2 ໂລ ບໍ່ຮອດ 3 ໂລປາຍ ກິນ 3 ໂລປາຍ. ລົດນ້ຳມັນຫຼາຍຄົນ. ມັນເປັນໝູລາດ ແຕ່ມັນແຊບ. ບໍ່? ໝູລາດສົດເດ້. ເອີ ມັນປາດົງກໍບໍ່ ເອີ ບໍ່ເອົາຂາ ມັນເປັນພະຍາດກໍບໍ່ເປັນພະຍາດ. ມີແຕ່ 2 ໂລ 2 ໂລ 6. ທັງຈັກໂລ? 2 ໂລ 6 ກະ 280,000 6 ກຳ ແລ້ວກະໄລ່ແຕ່ 60 ກໍໄດ້. ພໍ 280,000 280,000 ໃສ່ 60 340,000. 340,000 ເອີ 140,000 ຍັງອີກ 200,000. ຂ້ອຍບໍ່ມີແລ້ວນີ້. ເບິ່ງເດີ ຕັດລົງ ຕັດໜ້ອຍ ຕັດໄດ້ ຕັດເນາະ ພີ່ອ້າຍ. ເອີ ຕັດ ບໍ່ ຕັດ ຕັດລົງ ເພາະວ່າບໍ່ມີໃຜຕັດໄດ້ຢູ່. ໂດຍ ວ່າຊັ້ນຊະ ອັນນີ້ ກິນ ແຊບ ແຊບ ແຊບຫຼາຍ ວ່າຊັ້ນຊະ ພໍ້ກັນໃໝ່ເດີ ສະຫວັນນະເຂດ.